ສະບາຍດີ ສະບາຍດີເນາະ. ອັນນີ້ກັບມາຕໍ່ນະ Nhớ dùng, nhớ dùng ນະ ສູນ BL ນະ. ອັນນີ້ເຮົາຈະມາຕໍ່ເນາະ ເຮົາມາຕໍ່ EP ທີ 2 ຂອງບົດທີ 1 ເນາະ ຂອງບົດທີ 2 ເນາະ ເພາະວ່າ EP ທີ 1 ນີ້ເຮົາຮຽນໄປແລ້ວເນາະ. ມາ ເຮົາມາຮຽນບົດທີ 2 EP ທີ 2 ຈາກຂໍ້ທີ 8 ເນາະ. ຂໍ້ທີ 7 ກັບຂໍ້ທີ 8 ນີ້ມັນອັນດຽວກັນນະ. ຖາມວ່າ ອ່ານບົດເລື່ອງໂຕນີ້ເນາະ ບົດເລື່ອງຢູ່ໃນນີ້ວ່າ ເພິ່ນເວົ້າເຖິງສີ່ໂຕນີ້ໂຕໃດນະ. ຂໍ້ໜຶ່ງນະ ເຮົາຕ້ອງແປຄຳຖາມໃຫ້ໄດ້ນະ. ເຮົາມາສັງເກດວ່າ ຖ້າເຮົາບໍ່ຮູ້ຫຍັງເລີຍນະ ເຮົາໃຊ້ວິທີການສັງເກດ ຫຼືວ່າວິທີການເດົາແບບອັນນັ້ນນະ. ເຮົາມາເບິ່ງ 입구 ນີ້ 입구 14 입구 서류 ນີ້ 해외여행 휴가 신청서 ນະ. ສີ່ໂຕນີ້ເຮົາແປໄດ້ບໍ່ນະ? ກໍລະນີເຮົາແປບໍ່ໄດ້ ບໍ່ເປັນຫຍັງ ເຮົາໃຊ້ 1414 ນະ. ແຕ່ 14 ນີ້ມັນກໍບໍ່ຖືກສະເໝີໄປນະ ຄືອາຈານເວົ້າວ່າ 30 ເປີເຊັນ ຂໍໂທດນະ. ເຮົາມາເບິ່ງ ສັງເກດ ວິທີການສັງເກດ ຖ້າກໍລະນີເຮົາບໍ່ໄດ້ເລີຍ ເຮົາມາສັງເກດ ເຮົາມາອ່ານໂຕເທິງວ່າ ມີໂຕໃດທີ່ຄ້າຍຄືຢູ່ໃນບົດເລື່ອງ ຫຼືວ່າຢູ່ໃນບົດເລື່ອງຫັ້ນມີໂຕໃດຄ້າຍຄືໂຕທີ່ຢູ່ໃນພາກຄຳຕອບ ກໍເອົາເລີຍນະ. ເຮົາມາເບິ່ງ ສັງເກດງ່າຍໆ ວິທີການເດົາຂອງອາຈານກໍຄື ເຮົາຕ້ອງມີຫຼາຍໆວິທີ. ໜຶ່ງ ເຮົາຕ້ອງຮູ້ຄຳສັບ, ສອງ ເຮົາຕ້ອງຮູ້ວິເຄາະ, ສາມ ກໍຄືໄວຍາກອນເນາະ. ຂໍ້ນີ້ເພິ່ນວ່າ 40 ວິ ຈັບໃຫ້ໄດ້ນະ. ຕົວທີໜຶ່ງນີ້ແປວ່າ ກວດສອບເຂົ້າປະເທດນະ. ຕົວທີສອງນີ້ແປວ່າ ເອກະສານເຂົ້າປະເທດ. ຕົວທີສີ່ແປວ່າ ການທ່ອງທ່ຽວຕ່າງປະເທດ. ຕົວທີສີ່ນີ້ແປວ່າ ໃບລາພັກນະ. ເຮົາມາເບິ່ງ ຢູ່ໃນບົດເລື່ອງນີ້ເຮົາແປບໍ່ໄດ້ ບໍ່ເປັນຫຍັງ ແຕ່ເຮົາມາເບິ່ງຕົວນີ້ ແມ່ນ 서류 서류 ມັນຢູ່ຂໍ້ໃດໃນຄຳຕອບ? ກໍຄືມັນຢູ່ນີ້ ເຫັນບໍ່? ໂອເຄ ມັນຢູ່ຂໍ້ທີສອງ. ເຫັນຈັ່ງຊີ້ເຮົາໝາຍເລີຍ ນີ້ ຖືກຕ້ອງຂໍ້ທີສອງ. ອັນນີ້ແມ່ນວິທີການສັງເກດແບບງ່າຍໆເນາະ ແບບວ່າງ່າຍອີ່ຫຼີ. ອັນນີ້ 여행 해외여행 ໂຕນີ້ມັນກໍເອົາຢູ່ນີ້ ແຕ່ມັນບໍ່ແມ່ນ ເພາະວ່າໂຕນີ້ແປວ່າ ແມ່ນເອກະສານທີ່ເຮົາຕ້ອງຈົດກ່ຽວກັບບ່ອນທີ່ຈະໄປຮອດ ແລ້ວກໍແມ່ນຫຍັງ ໝາຍເຖິງ ປີ້ຍົນ ພາສປອດນະ ທີ່ຂ້າງໃນຍົນ ກ່ອນທີ່ເຮົາຈະໄປທ່ຽວຕ່າງປະເທດ ກໍເລີຍຄືເຮົາຕ້ອງກຽມເອກະສານເຂົ້າປະເທດ ກໍຄືມີຫຍັງ ພາສປອດແມ່ນບໍ່ ປີ້ຍົນແມ່ນບໍ່ ແລ້ວເອກະສານທີ່ເຮົາໄປຮອດແລ້ວເຮົາຈະໄປຢູ່ໃສ ຖືກຕ້ອງໃນໂຕນີ້. ສັງເກດງ່າຍໆກໍຄືແນວນີ້ເດີ ຖືກຕ້ອງໃນໂຕນີ້ເນາະ. ໄປ ມາໄດ້ ວິທີຂອງອາຈານກໍຄືບໍ່ແປ ມີແຕ່ສັງເກດຢ່າງດຽວ ແລ້ວເຮົາມາເບິ່ງວ່າໂຕໃດເຮົາໄດ້ ເອົາເລີຍນະ. ຕໍ່ ຂໍ້ທີ 9 ປ້າຍອັນນີ້ແມ່ນຄວາມໝາຍຫຍັງ? ປ້າຍໂຕນີ້ມີຄວາມໝາຍຫຍັງນະ? ຂໍ້ນີ້ແມ່ນ 30 ວິ ຈັບໃຫ້ໄດ້ນະ. ເຮົາມາເບິ່ງ ປ້າຍໂຕນີ້ ສັນຍະລັກປ້າຍໂຕນີ້ແມ່ນຫຍັງ? ປ້າຍໂຕນີ້ກໍຄືປ້າຍກ່ຽວກັບຂັ້ນໄດໄຟຟ້າ ຫຼືວ່າຂັ້ນໄດເລື່ອນນະ. ຂັ້ນໄດເລື່ອນນີ້ພາສາເກົາຫຼີວ່າ escalator escalator ກໍຄືຄຳຕອບກໍຄືຂໍ້ທີສີ່ນີ້ນະ. ນີ້ ອັນນີ້ແປວ່າບ່ອນນີ້ແມ່ນຫຍັງ? ເຮືອນຂອງເດັກນ້ອຍ ບໍ່ແມ່ນເນາະ ຜິດ. ຂໍ້ທີສອງ ບ່ອນນີ້ ແມ່ນໂຮງຮຽນປະຖົມ ກໍບໍ່ແມ່ນນະ. ແມ່ນບ່ອນຂີ່ລິບ ລິບບໍ່ແມ່ນນີ້ເນີ ອັນນີ້ແມ່ນໄຟຟ້າ ຄັນໄດໄຟຟ້າ ຫຼືວ່າຄັນໄດເລື່ອນຫັ້ນນະ ຖືກຕ້ອງແມ່ນຂໍ້ທີສີ່ນະ. ຕໍ່ ຄຳຖາມເດີ ແປຄຳຖາມໃຫ້ໄດ້ເນາະ. ມື້ທີ່ເຮືອນະ ມື້ທີ່ເຮືອອອກເດີນທາງແມ່ນເມື່ອໃດນະ? ມື້ທີ່ເຮືອຫັ້ນຈະອອກເດີນທາງຈາກໃສ? ເຮືອທີ່ອອກຈາກປູຊານໄປເຈຈູໂຕຫັ້ນຈະໄປເມື່ອໃດນະ? ມື້ທີ່ອອກເດີນທາງແມ່ນເມື່ອໃດ? ມາສັງເກດຕົວນີ້ນະ. ຖ້າວ່າບອກໜຶ່ງ ຖ້າວ່າ 언제 ກໍຄືເມື່ອໃດ ສະແດງວ່າເຂົາເຈົ້າຖາມເຖິງກາລະເວລາ ຖາມເຖິງວ່າທີ່ເນາະ ວັນທີ ຫຼືວ່າວັນເດືອນປີ ຫຼືວັນໂມງ ຈັ່ງຊີ້ນະ. ແຕ່ວ່າຂໍ້ໜຶ່ງນີ້ເຂົາເຈົ້າເວົ້າວ່າເຈຈູໂຕ ແມ່ນເຈຈູໂຕ ເຈຈູໂຕກໍຄືສະຖານທີ່ ມັນບໍ່ແມ່ນເວລາ ກໍເລີຍຜິດນະ ເພາະວ່າຄຳຖາມຖາມເຖິງ ເຂົາເຈົ້າຢາກຮູ້ເຖິງເວລາເມື່ອໃດເນາະ ແຕ່ວ່າເຈຈູໂຕມັນເປັນສະຖານທີ່ ກໍເລີຍບໍ່ແມ່ນເນາະ. ຕົວນີ້ແປວ່າແມ່ນຫ້ອງເບີ 6 ນະ ບໍ່ແມ່ນ ອັນນີ້ເຂົາເຈົ້າຖາມເຖິງວັນເວລາ. ຄຳຕອບທີ່ຖືກຕ້ອງກໍຄື ເຮົາມາເບິ່ງຕົວນີ້ 55,000 ວອນ ຄຳວ່າວອນນີ້ແມ່ນເງິນ ສະກຸນເງິນຂອງເກົາຫຼີ ສະແດງວ່າຕົວນີ້ແມ່ນລາຄາ ລາຄາ ແຕ່ຄຳຖາມນີ້ບໍ່ໄດ້ຖາມເຖິງລາຄາວ່າເທົ່າໃດ ເຂົາເຈົ້າຖາມເຖິງວ່າມື້ທີ່ຈະໄປຫັ້ນແມ່ນເມື່ອໃດນະ ກໍຄືຂໍ້ທີສີ່ນະ. ຂໍ້ທີສີ່ນີ້ເພິ່ນເວົ້າວ່າແມ່ນວັນທີເທົ່າໃດ? ວັນທີ 21 ເດືອນ 12 ກໍຄື ນີ້ ເຫັນບໍ່? ລົດປີ້ຕົວນີ້ໄປຈາກປູຊານໄປເຖິງເຈຈູໂຕ ມື້ທີ່ອອກເດີນທາງແມ່ນ 4 ໂມງແລງ 30 ນາທີ ວັນທີ 21 ເດືອນ 12 ປີ 2016 ກໍເລີຍຖືກຕ້ອງແມ່ນຂໍ້ທີສີ່ນີ້ ເພາະວ່າເຂົາເຈົ້າຖາມເຖິງວັນເວລາທີ່ໄປ 언제 ກໍວ່າເມື່ອໃດ ເວລາເຮົາໄປຕອບ ເຮົາຕ້ອງໄປຕອບກ່ຽວກັບວັນທີບໍ ຫຼືວ່າໂມງບໍ ຫຼືວ່າຕອບກ່ຽວກັບອັນຄຳສັບທີ່ເປັນເວລານະ. ຕໍ່ໄປ ຂໍ້ທີ 11 ນະ 11 ນີ້ເຮົາຕ້ອງແປຄຳຖາມໃຫ້ໄດ້ເນາະ ແປບໍ່ໄດ້ບໍ່ເປັນຫຍັງ ແປໄດ້ຕົວນີ້ກໍໂອເຄແລ້ວເນາະ. ຕົວນີ້ແປວ່າອັນທີ່ຖືກຕ້ອງນະ ແມ່ນຫຍັງ? ກໍຄື ໜຶ່ງ ສອງ ສາມ ສີ່ ນີ້ ໜຶ່ງ ສອງ ສາມ ສີ່ ນີ້ ຕົວໃດຖືກຕ້ອງນະ ກັບບົດເລື່ອງນີ້ນະ ຕົວໃດຖືກຕ້ອງກັບບົດເລື່ອງນີ້ເອົາເລີຍນະ. ເຮົາມາເບິ່ງ ເຂົາເຈົ້າຈັດເວລາໃຫ້ 1 ນາທີໃຫ້ໄດ້ເນາະ ແຕ່ຖ້າເຮົາບໍ່ເກັ່ງ ຫຼືວ່າເຮົາຍັງບໍ່ທັນໄດ້ ເຮົາຈະໃຊ້ 1 ນາທີບໍ່ໄດ້ເນີ ເພາະວ່າເວລາມັນໜ້ອຍເນາະ ແຕ່ເຮົາຈະໃຊ້ວິທີການເດົາແບບງ່າຍໆເນາະ. ເຮົາມາເບິ່ງ ອັນນີ້ແປວ່າ ຄ່າເຂົ້າຮ່ວມຕ້ອງຈ່າຍ ແຕ່ອັນນີ້ເຮົາມາເບິ່ງ ຄຳສັບຕົວນີ້ຢູ່ໃສ? ຢູ່ນີ້ແມ່ນບໍ່? ຕ້ອງຈ່າຍ ແຕ່ວ່າອັນນີ້ຄຳວ່າ 무료 ແປວ່າຟຣີນີ້ ສະແດງວ່າຕົວນີ້ບໍ່ຖືກກັບເນື້ອໃນແລ້ວ ເນື້ອໃນແມ່ນຟຣີ ແຕ່ວ່າຕົວນີ້ວ່າຕ້ອງຈ່າຍ ຜິດ. ຂໍ້ທີສອງນີ້ແປວ່າ ເຂົາເຈົ້າເຮັດເປັນເວລາສອງມື້ ຕັ້ງແຕ່ວັນທີຫຍັງ? ຕັ້ງແຕ່ວັນທີ 14 ເດືອນ 9 ເນາະ. ແຕ່ອັນນີ້ເຂົາເຈົ້າວ່າເປັນເວລາສອງມື້ ແຕ່ວ່າເຮົາມາເບິ່ງ ຕັ້ງແຕ່ວັນທີ 14 ຫາວັນທີ 16 ນີ້ແມ່ນສາມມື້ແລ້ວເນາະ ເພາະວ່າມັນມີວັນທີ 15 ຢູ່ນີ້ເດ້ບໍ່? ນີ້ ຕັ້ງແຕ່ວັນທີ 14 ຫາວັນທີ 16 ກໍຄືສາມມື້ ແຕ່ວ່າຢູ່ໃນນີ້ຂຽນຄຳວ່າສອງມື້ ສະແດງວ່າຜິດນະ ຂໍ້ທີສອງຜິດ. ຕົວນີ້ແປວ່າ ເຮົາກໍຈະສາມາດນີ້ ລອງຫຼິ້ນເກມເກົາຫຼີດັ້ງເດີມ ກໍຄືຕົວນີ້ ຄຳຕອບກໍຄືຕົວນີ້ ຖືກຕ້ອງນະ ຖືກຕ້ອງແມ່ນຂໍ້ທີສາມນີ້ນະ. ເຮົາມາເບິ່ງ ເຂົາເວົ້າວ່າ ຄ່າເຂົ້າຊົມພະລາຊະວັງຕະຫຼອດກິດຈະກຳຫັ້ນແມ່ນຟຣີ ແຕ່ອັນນີ້ເຂົາຂຽນວ່າ ຄ່າເຂົ້າຊົມພະລາຊະວັງ ສະເພາະວັນທີ 15 ເດືອນ 9 ນີ້ແມ່ນຟຣີນະ ສະເພາະແຕ່ມື້ດຽວຫັ້ນ ບໍ່ແມ່ນຕະຫຼອດກິດຈະກຳ ກໍຄືບໍ່ແມ່ນສາມມື້ຫັ້ນນະ ແຕ່ມື້ດຽວຫັ້ນນະ. ຄຳຕອບກໍຄືຂໍ້ທີ 3 ນີ້ນະ. ໄປຕໍ່ ນີ້ ອັນນີ້ຄືກັນ ເຮົາມາເບິ່ງໂຕນີ້ ຂໍ້ທີ 12 ນີ້ ມັນເປັນກຣາຟນະ ພວກນີ້ເຂົາເອີ້ນວ່າກຣາຟນະ ພາສາເກົາຫຼີວ່າ ເກຣຟ ນີ້ ເຫັນບໍ່? ເຮົາເບິ່ງ ແປໂຕນີ້ໃຫ້ໄດ້ ອັນທີ່ຖືກຕ້ອງແມ່ນຫຍັງ? ກໍຄືເຮົາແປໄດ້ສ່ຳນີ້ໂອເຄແລ້ວເນາະ ເຮົາຕ້ອງເຂົ້າໃຈວ່າອັນທີ່ຖືກຕ້ອງຫັ້ນແມ່ນຫຍັງ ກໍຄື ໜຶ່ງ ສອງ ສາມ ສີ່ ນີ້ ໂຕໃດຫັ້ນຖືກຕ້ອງກັບກຣາຟນັ້ນນະ ພາຍໃນ 1 ນາທີໃຫ້ໄດ້ເນາະ. ຖ້າເຮົາບໍ່ຮູ້ສັງເກດ ເຮົາເຮັດບໍ່ເປັນ ກໍອາດຈະກາຍ 1 ນາທີນະ. ແຕ່ສະໄຕຂອງອາຈານຫັ້ນມັນງ່າຍຫຼາຍເນາະ ເຮົາຕ້ອງເອົາຄຳວ່າຫຼາຍທີ່ສຸດ, ໜ້ອຍທີ່ສຸດ ຫຼືວ່າກາຍເຄິ່ງ ຫຼືວ່າຫຼາຍເປັນອັນດັບສອງ ເອົາສີ່ຢ່າງ ເອົາສີ່ຄຳນີ້ມາຫາກ່ອນ ຖ້າບໍ່ໄດ້ຄ່ອຍໄປຫາຕົວໃໝ່ນະ. ເຮົາມາເບິ່ງເດົາເນາະ 많습니다 ຕົວນີ້ແປວ່າຫຼາຍນະ 두 번째로 ແປວ່າອັນດັບສອງ ກໍຄືຫຼາຍເປັນອັນດັບສອງ ຄຳສັບນີ້ແປວ່າຫຼາຍເປັນອັນດັບສອງນະ. ແລ້ວເຮົາມາເບິ່ງ ຫຼາຍສູງສຸດ ຫຼືວ່າຫຼາຍທີ່ສຸດກໍຄື 38% ນະ. ແຕ່ຄຳຖາມຂໍ້ທີໜຶ່ງນີ້ເພິ່ນວ່າຫຼາຍເປັນອັນດັບສອງ ບໍ່ແມ່ນອັນດັບໜຶ່ງນະ ຫຼາຍເປັນອັນດັບສອງກໍຄືຕົວນີ້ 35% ນີ້ເນາະ. ໂອເຄ ເມື່ອເຮົາຮູ້ວ່າ 35% ກໍຄືຕົວທີ່ຫຼາຍເປັນອັນດັບສອງ ແຕ່ເຮົາມາເບິ່ງທາງຫຼັງນີ້ ວ່າຄຳສັບທີ່ວ່າ 아프다 ນີ້ຢູ່ຂໍ້ໜຶ່ງບໍ່? 아플 때 ນີ້ຢູ່ຂໍ້ໜຶ່ງບໍ່? ບໍ່ມີ ສະແດງວ່າບໍ່ຖືກນະ ເພາະວ່າຄຳສັບຕົວນີ້ມັນບໍ່ໄດ້ຢູ່ຂໍ້ໜຶ່ງເນາະ. ມາຕໍ່ ເຮົາມາໄລ່ຕົວທີ່ 절반 ນີ້ 절반입니다 ຕົວນີ້ແປວ່າກາຍເຄິ່ງ ກາຍເຄິ່ງກໍຄື 100% ນະ 100% ກາຍເຄິ່ງກໍຄືຕ້ອງກາຍ 50% ນີ້ຂຶ້ນໄປນະ ຕ້ອງກາຍ 50% ຂຶ້ນໄປ. ແຕ່ອັນນີ້ຫຼາຍສຸດແມ່ນ 30% ສະແດງວ່າບໍ່ມີຕົວທີ່ກາຍເຄິ່ງ ແຕ່ວ່າຂໍ້ສອງນີ້ແປວ່າກາຍເຄິ່ງ ຜິດນະ ຕົວນີ້ບໍ່ແມ່ນ ຂໍ້ສອງກໍບໍ່ແມ່ນແລ້ວເນາະ. ເຮົາມາຕໍ່ຕົວນີ້ ເອົາຄຳວ່າຫຼາຍທີ່ສຸດ ໜ້ອຍທີ່ສຸດກ່ອນເນາະ. ມາເບິ່ງຕົວນີ້ 적습니다 ນີ້ແປວ່ານ້ອຍນະ 가장 ຕົວນີ້ແປວ່າທີ່ສຸດເລີຍນະ ນ້ອຍທີ່ສຸດເລີຍ. ເຮົາຮູ້ຄຳສັບນີ້ແລ້ວ ເຮົາເວົ້າວ່ານ້ອຍທີ່ສຸດແລ້ວເນາະ. ເຮົາມາເບິ່ງຢູ່ນີ້ ນ້ອຍທີ່ສຸດແລ້ວ ກໍຄືຂໍ້ທີ 12 ນີ້ ເຫັນບໍ່? ເພາະວ່າຕົວນີ້ເປີເຊັນນ້ອຍທີ່ສຸດເລີຍ. ແລ້ວເຮົາມາເບິ່ງວ່າຄຳສັບຕົວນີ້ ນີ້ ຄຳສັບຕົວນີ້ຢູ່ຂໍ້ສີ່ບໍ່? ຢູ່ບໍ່? ຢູ່ແມ່ນບໍ່? ສະແດງວ່າຖືກຕ້ອງແມ່ນຕົວທີສີ່ນີ້ ເພາະວ່າທາງເປີເຊັນກໍຖືກ ທາງຊື່ຫັ້ນກໍຖືກຢູ່ໃນຂໍ້ດຽວ ຖືກຕ້ອງແມ່ນຂໍ້ທີສີ່ນີ້ນະ. ເຮົາໄລ່ສ່ຳນີ້ເຮົາກໍໂອເຄ ເອົາຄຳວ່າຫຼາຍ ໜ້ອຍທີ່ສຸດ ແລ້ວເຮົາມາສັງເກດເປີເຊັນນີ້ວ່າຕົວໃດໜ້ອຍທີ່ສຸດ ແລະ ຊື່ຕົວນັ້ນຢູ່ກັບຂໍ້ທີສີ່ບໍ່ເນາະ. ຖ້າວ່າຢູ່ກໍຄືໂອເຄ ຖືກຕ້ອງນະ. ວິທີງ່າຍໆ ໄລ່ສ່ຳນີ້ ບໍ່ຈຳເປັນທີ່ໄລ່ຍາກເນາະ. ຖ້າວ່າພວກເຈົ້າລອງໃຊ້ວິທີນີ້ ມັນໄວນະ ໄວຫຼາຍນະ. ໂອເຄ ໄປຂໍ້ທີ 13 ຂໍ້ທີ 13 ຫາຂໍ້ທີ 16 ເຂົາເຈົ້າແມ່ນເຕີມຄຳອີກແລ້ວເນາະ. ເຮົາມາເບິ່ງຕົວນີ້ ຄຳສັບດຽວ ຕົວນີ້ແປວ່າທັບ ທັບ ຕົວນີ້ແປວ່າຄຳສັບດຽວເນາະ. ຄຳສັບຂອງຂໍ້ໜຶ່ງກັບຂໍ້ສາມ ຕົວນີ້ແປວ່າ ຕົວນີ້ແປໄດ້ຫຼາຍຢ່າງເນາະ ອາດຈະແປວ່າຫວານບໍ ປີດບໍ ແປໄດ້ຫຼາຍຢ່າງເນາະ. ແຕ່ຕົວທີສອງນີ້ແປວ່າບັນຈຸນະ ບັນຈຸ ພາສາລາວວ່າ ໂອ້ ແຂນງາມແທ້ຫວາ ໂອ້ ແຂນງາມ ຄືວ່າບັນຈຸນະ ບັນຈຸ. ເຮົາມາເບິ່ງ ຕົວນີ້ແປວ່າ 써도 ຕົວນີ້ແປວ່າເຖິງແມ້ວ່ານະ 써도 ໄວຍາກອນ ຕົວນີ້ແປວ່າເຖິງແມ້ວ່າ 아서 ຕົວນີ້ແປວ່າແລ້ວນະ ຕົວນີ້ແປວ່າແລ້ວເນາະ. ເຮົາມາເບິ່ງ ແລະ ບ່ອນນີ້ແມ່ນບ່ອນທີ່ຈະເຕີມ ເຮົາມາສັງເກດ ຄືເຍື່ອ ຄືເຍື່ອຕົວນີ້ໄປກັບຄຳວ່າຫວານໄດ້ບໍ່ ຫຼືວ່າບັນຈຸ? ເພາະວ່າມີແຕ່ສອງຄຳສັບນີ້ ເຫັນບໍ່? ຂີ້ເຫຍື້ອຫວານ ມີໃຜເຄີຍກິນຂີ້ເຫຍື້ອບໍ່ຫວານ? ນາ ບໍ່ແມ່ນແລ້ວເນາະ. ຄຳສັບຕົວທີໜຶ່ງກັບຕົວທີສາມນີ້ບໍ່ແມ່ນແລ້ວ ມີແຕ່ຄຳວ່າບັນຈຸນີ້ ແລະ ຕົວນີ້ແປວ່າຕ້ອງຖິ້ມ. ບັນຈຸໃສ່ໃສ? ບັນຈຸໃສ່ຖົງນີ້ ບັນຈຸໃສ່ຖົງແລ້ວກໍຖິ້ມ ແລະ ຖືກຕ້ອງແມ່ນຂໍ້ທີສອງກັບຄຳສັບຂໍ້ທຳດາ ກໍຄືຂໍ້ສອງກັບຂໍ້ສີ່ ແຕ່ວ່າໄວຍາກອນຫັ້ນຕ່າງກັນ. ເຮົາມາເບິ່ງ ອາວຢາໂດ ຖືວ່າເຖິງແມ້ວ່າ ຕົວທີສີ່ແປວ່າແລ້ວເນາະ. ຖືກຕ້ອງກໍຄືຂໍ້ທີສີ່ນີ້ນະ ເພາະວ່າເປັນຫຍັງ? ເຮົາບັນຈຸນີ້ ບັນຈຸຂີ້ເຫຍື້ອໃສ່ຖົງແລ້ວກໍຖິ້ມນະ. ຖ້າເຮົາໃສ່ໃນຖົງທີ່ຕ່າງກັນຈະບໍ່ໄດ້ເນາະ ເພາະວ່າເຂົາເຈົ້າຈະແຍກຂີ້ເຫຍື້ອຖິ້ມນີ້ບໍ່ ກໍເລີຍຖືກຕ້ອງແມ່ນຂໍ້ທີສີ່ນີ້ນະ. ຄິດງ່າຍໆໃນນີ້ກໍໄດ້ແລ້ວເນາະ. ໄປຂໍ້ທີ 14 ຂໍ້ທີ 14 ນີ້ເຕີມຄຳເດີ ໄວຍາກອນແມ່ນອັນດຽວກັນ ຣຽວໂກະ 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 ຕົວນີ້ແປວ່າ ຢ່າຈະ ພາສາລາວວ່າ ຢ່າຈະນະ. ສະແດງວ່າບົດນີ້ແມ່ນໄວຍາກອນອັນນັ້ນອັນດຽວ ໄວຍາກອນຫັ້ນຕົວດຽວເນາະ. ໂອ້ ຂຽນງາມແທ້ຫວາ ຢ່າຈະນະ ຢ່າຈະ. ສະແດງວ່າບົດນີ້ເຂົາເຈົ້າບໍ່ຫຼິ້ນໄວຍາກອນ ເຂົາເຈົ້າຫຼິ້ນຄຳສັບມານະ ແຕ່ເຮົາຕ້ອງຮູ້ຄຳສັບກ່ອນເນາະ. ເຮົາມາສະເໜີ ມູນິຮາດະ ຕົວນີ້ແປວ່າສອບຖາມນະ ສອບຖາມ. ເຊກົງຮາດະ ຕົວນີ້ແປວ່າຈັດໃຫ້ນະ. ຊໍມຽງຮາດະ ຕົວນີ້ແປວ່າເຊັນນະ ກໍຄືເຮົາເຊັນ ເຮົາເຮັດສັນຍາແລ້ວເຮົາເຊັນໄວ້ນະ. ຕົວທີສີ່ ເຄຍັກຮາດະ ຕົວນີ້ແປວ່າເຮັດສັນຍານະ ຢາກຈະເຮັດສັນຍາ. ແຕ່ເຮົາມາເບິ່ງ ຄຳສັບນີ້ມີຄຳວ່າ ເຮົາຮູ້ບໍ່ເນາະ? ບ່ອນນີ້ແມ່ນບ່ອນທີ່ຈະເຕີມ ແລ້ວເຮົາມາສັງເກດວ່າຕົວທາງໜ້ານີ້ ມັນກ່ຽວກັບຄຳສັບສີ່ຕົວນີ້ຕົວໃດເນາະ? ຖ້າວ່າກ່ຽວກັນໝົດເລີຍກໍຄືບໍ່ເອົາ ເຮົາຕ້ອງໄລ່ຕົວໃໝ່ ແຕ່ຖ້າກ່ຽວກັບຕົວດຽວກໍຄືໄດ້ເລີຍເນາະ. ຮູ້ບໍ່? ກຸມກຶມມາດາ ຕົວນີ້ຮູ້ບໍ່? ມັນແປວ່າຫຍັງ? ຮູ້ບໍ່? ຖ້າບໍ່ຮູ້ ກໍຄືເຮົາກໍໄລ່ຕົວໃໝ່ ຄວາມໝາຍກໍຄືແບບວ່າ ກໍລະນີທີ່ເຮົາແປບໍ່ໄດ້ ເຮົາເດົາຢ່າງດຽວເນາະ. ນີ້ ຮູ້ຄຳສັບຕົວນີ້ບໍ່? ໂມຣຶມນີດາ ນີ້ ໂມຣຶມນີດາ ຕົວນີ້ແປວ່າຫຍັງ? ພາສາເກົາຫຼີ ໂມຣຶມນີດາ ນີ້ແປວ່າບໍ່ຮູ້ນະ ບໍ່ຮູ້. ມີຄຳວ່າບໍ່ຮູ້ ຖ້າເຮົາບໍ່ຮູ້ແລ້ວເຮົາເຮັດຫຍັງ? ຫຶ? ຄິດເບິ່ງ ຖ້າເຮົາບໍ່ຮູ້ແລ້ວເຮັດຫຍັງ? ໄດ້ບໍ່? ໂອເຄ ຖ້າເຮົາບໍ່ຮູ້ ເຮົາກໍຕ້ອງຖາມແມ່ນບໍ່? ຫຼືວ່າເຮົາບໍ່ຮູ້ ເຮົາກໍສອບຖາມບໍ່? ນີ້ ຖືກຕ້ອງແມ່ນຂໍ້ທີໜຶ່ງນີ້ ແປວ່າ ແມ່ນ ຖືກຕ້ອງ ຕົວນີ້ແປວ່າສອບຖາມ ຣຽວໂກະແປວ່າຢາກຈະສອບຖາມແມ່ນບໍ່? ນີ້ ແລ້ວເຮົາມາສັງເກດຕົວນີ້ ກຸມກຶມມາດາ ກຸມກຶມ ຕົວນີ້ແປວ່າຢາກຮູ້ຢາກເຫັນ ກໍຄືເຮົາຫຍັງ? ເຮົາຫັ້ນຢາກຮູ້ ຢາກຈະສອບຖາມແນວທີ່ເຮົາຢາກຮູ້ຢາກຖາມ ຖືກຕ້ອງຄືກັນອີກ. ຫຼືວ່າເຮົາບໍ່ຮູ້ ເຮົາມາແປ ຂ້ອຍຫັ້ນບໍ່ຮູ້ດີກ່ຽວກັບເນື້ອໃນລະບົບວ່າຈ້າງນະ ເປັນຫຍັງ ກໍເລີຍໂທໄປທີ່ສູນຊ່ວຍເຫຼືອ ຫຼືວ່າສູນຊ່ວຍເຫຼືອດ້ານອຸດສາຫະກຳ ແລ້ວກໍຢາກຈະຖາມແນວທີ່ເຮົາຂ້ອຍຢາກຮູ້ຢາກເຫັນ ມັນກໍແມ່ນແນວນີ້ ຖືກຕ້ອງແມ່ນຂໍ້ທີໜຶ່ງນີ້ເນຍ. ວິທີການເດົາງ່າຍໆ ຖ້າວ່າເຮົາຮູ້ ຖ້າວ່າເຮົາວິເຄາະເປັນນີ້ອາດຈະງ່າຍນະ. ມາ ອາຈານຈະເຮັດໃຫ້ພວກເຈົ້າເຫັນເປັນຮູບ ເຫັນເປັນພາບເລີຍເນາະ. ມາເບິ່ງ ເຫັນໃນນີ້ບໍ່? ອັນນີ້ແປວ່າບໍ່ຮູ້ ຕົວນີ້ແປວ່າຢາກຈະສອບຖາມນະ. ເມື່ອເຮົາບໍ່ຮູ້ ເຮົາກໍຕ້ອງສອບຖາມຕົວະ ແມ່ນບໍ່? ຖ້າວ່າເຮົາບໍ່ຮູ້ ເຮົາຈັດໃຫ້ໄດ້ບໍ່? ຫຼືວ່າເຮົາບໍ່ຮູ້ ເຮົາເຊັນເລີຍໄດ້ບໍ່? ເຮົາບໍ່ຮູ້ ແຕ່ເຮົາ ເຮັດສັນຍາເລີຍໄດ້ບໍ່? ບໍ່ແມ່ນ. ຖ້າ ອັນນີ້ແປວ່າບໍ່ຮູ້ນີ້ ບໍ່ຮູ້ ກໍເລີຍຢາກຈະສອບຖາມ ອັນ ກຸ່ມກຳມາຕາຕົວນີ້ແປວ່າ ແນວທີ່ຂ້ອຍຢາກຮູ້ນະ ຫຼືວ່າແນວຢາກຮູ້ຢາກເຫັນຈັ່ງຊີ້ນະ. ມັນງ່າຍໆຄືແນວນີ້ ຖ້າເຮົາໄດ້ຄຳສັບຫຼາຍ ເຮົາກໍໂອເຄ ໄດ້ຄຳສັບຕົວໂມຣຸດາກັບກຸງກຶມມາຕາ ເຮົາກໍໄດ້ຄຳຕອບແລ້ວວ່າແມ່ນຂໍ້ໃດແນ່ນອນ. ເຮົາຮູ້ສອງຄຳສັບນີ້ ເຮົາກໍຮູ້ເລີຍວ່າ ຖ້າມີຄຳວ່າຢາກຮູ້ຢາກເຫັນ ກັບມີຄຳວ່າບໍ່ຮູ້ ກໍຄືຕ້ອງກ່ຽວກັບຄຳວ່າສອບຖາມນະ ສອບຖາມ ສອບຖາມກໍຄືມຸນນີຫາຕາຕົວນີ້ ກໍເລີຍຖືກແມ່ນຕົວນີ້ນະ. ໂອເຄ EP ທີ 2 ທີ 2 ມັນສິ້ນສຸດຢູ່ນີ້ນະ. ໃຫ້ພວກເຈົ້າຫັ້ນກົດໄລກົດຕິດຕາມ ເພາະວ່າອາຈານບໍ່ຢາກລົງຄລິບຍາວໆ ມັນຈະເປັນໜ້າເບື່ອເນາະ. ເອົາປະມານ 10 ປາຍນາທີ 20 ນາທີຈັ່ງຊີ້ກໍໂອເຄແລ້ວເນາະ. ໃຫ້ພວກເຈົ້າຫັ້ນຕິດຕາມ ກົດໄລກົດຕິດຕາມ ເພາະວ່າອາຈານຈະລົງຄລິບເລື້ອຍໆ ເລື້ອຍໆ ໃຫ້ພວກເຈົ້າໄດ້ຮຽນ ເວລາເຮົາໄປເສັງຈຶ່ງໄດ້ເນາະ ສຳລັບຜູ້ທີ່ຢາກຮູ້ຢາກຮຽນເນາະ. ໂອເຄ ລາໄປກ່ອນ.